ຮະ ພີ່ນ້ອງເອີຍເນາະ. ອັນນີ້ເປັນເຮືອນລະໄມ້ເດີພໍ່ຕູ້ເອີຍ. ຂີ່ເຮືອນລະໄມ້ ແລ້ວກະເປັນເຮືອເປັນລົດລະໄມ້ເນາະ. ອັນນີ້ແຫຼະພີ່ນ້ອງເອີຍ ຄົນເຮົານະ ຊິເປັນເຈົ້າເປັນນາຍ ຊິຍິ່ງຊິໃຫຍ່ ຊິລ່ຳຊິລວຍ ຈັ່ງໃດຮອດມື້ມາກະບໍ່ມີໃຜໃຫຍ່ກວ່າໂລງ ພີ່ນ້ອງເອີຍເນາະ. ຈັ່ງຊີ້ແຫຼະ ພໍ່ຕູ້ເອີຍ ເນາະ ເປັນຄົນທຳອິດທີ່ວ່າໄດ້ໃສ່ໂລງ ພີ່ນ້ອງເອີຍ ພໍ່ຕູ້ຈັນເຮົາ. ພວກລູກພວກຫຼານກະສຸດທີ່ລະເດີ. ເອີຍ ໄປຢູ່ສະຫວັນຊັ້ນຟ້າແລ້ວບັດນີ້. ຜຸດໄປເກີດບ່ອນດີ ບ່ອນຮັ່ງບ່ອນມີບັດນີ້ນະ. ປີຊາດນີ້ຕອນນີ້ເກີດເປັນຄົນທຸກຄົນຍາກ ເກີດຢູ່ພູຢູ່ປ່າ ເກີດຊາດໜ້າກໍໃຫ້ມັນເກີດບ່ອນດັກບ່ອນດີເດີພໍ່ຕູ້ເດີ. ສ່ວນອັນມື້ນີ້ກໍເປັນມື້ທີ່ຈະເຄື່ອນຍ້າຍໄປລະ ໄປຢູ່ບ້ານໃໝ່ ຢູ່ເມືອງໃໝ່ ເດີນທາງເສັ້ນໃໝ່ລະ. ຂໍໃຫ້ພໍ່ຕູ້ຈັນຈົ່ງເດີນທາງໂດຍຄວາມຕະຫຼອດປອດໄພ ສິ່ງໃດທີ່ລູກຫຼານໄດ້ເວົ້າຮ້າຍ ຖົ່ມນ້ຳລາຍຄາຂີ້ມູກ ອັນໃດບໍ່ດີບໍ່ງາມ ໂອ້ ກໍຂໍໃຫ້ທາງພໍ່ຕູ້ ຈົ່ງອະໂຫສິກຳໃຫ້ພວກລູກພວກຫຼານ ຢ່າມີບາບຢ່າມີກຳ ຢ່າມີເວນຢ່າມີກຳຕໍ່ກັນ ຕ່າງຄົນຕ່າງໄປບັດນີ້ນະ. ເດີ ມາເບິ່ງມາແຍງເພິ່ນເດີ ໃຫ້ເພິ່ນມີບຸນມີຄຸນ. ເຂົ້າມາ ມາແມ່. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ເປີດພາບບັນຍາກາດມາໃນຍາມເຊົ້າພີ່ນ້ອງ ຫຼັງຈາກກິນເຂົ້າກິນນ້ຳແລ້ວເນາະ ພວກເຮົາກໍຈັດກຽມ ກຽມຕ້ອນຮັບທາງຂັ້ນເທິງເພິ່ນຊິມາຮ່ວມງານສົ່ງສະການຂອງພໍ່ຕູ້ຈັນໃນມື້ນີ້ພີ່ນ້ອງເອີຍເນາະ. ສ່ວນຄຳນ້ອຍໄປໃສລະ ຄຳນ້ອຍນະນ້ອງ? ເອີ ໂອ້ ສາວລີຢູ່ເຮືອນເທິງຖ້າໄດ້ນ້ອງເດີ. ແນ່ ປົງເຂົ້າພີ່ນ້ອງເອີຍ. ສ່ວນສາວນົກນັ້ນກໍຈັດກຽມອາຫານການກິນທຸກຢ່າງ ເຮົາໄປຕິດປ້າຍຫຍັງໝົດແລ້ວພີ່ນ້ອງເອີຍເນາະ. ຈັກໜ້ອຍກໍຂັ້ນເທິງກໍຊິມາເຕັມເນາະ. ຕອນນີ້ກໍທາງພີ່ນ້ອງ ທາງວຽກງານທາງລຸ່ມ ໄປເບິ່ງກັນເດີນ້ອງເດີ. ໄອ້ລົງໄປເບິ່ງວຽກກ່ອນ ສູ້ໆ ມື້ໜຶ່ງເຮົາກໍແລ້ວມື້ນີ້ແຫຼະ ພີ່ນ້ອງເອີຍເນາະ. ວຽກງານຂອງພວກເຮົາໃນມື້ນີ້ ຈະວ່າເລື່ອງໄປຂຸດປ່າຊ້າ ໄປປ່າຊ້າ ໄປຂຸດຂຸມນີ້ ຈະວ່າເລື່ອງ ໂອ້ ຫຼາຍໆຢ່າງພີ່ນ້ອງເອີຍ ວຽກງານ ສູ້ໆ ໃກ້ຈະເສັດສິ້ນໄປລະ. ໂອ້ ຂອບບຸນຂອບຄຸນພີ່ນ້ອງເອີຍ ພໍ່ແມ່ພີ່ນ້ອງ FC ຜູ້ເພິ່ນໃຈບຸນໄດ້ຊ່ວຍໃນການກິນທານ ໃນການຊ່ວຍເຫຼືອພໍ່ຕູ້ຈັນເນາະ. ຖືວ່າສົ່ງທາງພໍ່ຕູ້ຈັນຊະພີ່ນ້ອງເອີຍເນາະ ໃຫ້ເພິ່ນເປັນສົ່ງທາງຄັ້ງສຸດທ້າຍ ເປັນການຈາກລາແບບບໍ່ມີວັນຫວນກັບ. ເພິ່ນກໍຈະໄປເສັ້ນທາງໃໝ່ເນາະ ໄປເສັ້ນທາງໃໝ່ ກໍຖືວ່າຂໍໃຫ້ເພິ່ນໄປພົບພູມທີ່ດີ. ນີ້ ອັນນີ້ແຫຼະພີ່ນ້ອງ ບໍ່ມີໃຜຈະປາສະຈາກໄດ້ເນາະ. ເສັ້ນທາງເສັ້ນນີ້ເປັນເສັ້ນທາງຂອງທຸກຄົນພີ່ນ້ອງ ເມື່ອເຖິງເວລາຂອງມັນເນາະ ຈະປະຕິເສດບໍ່ໄດ້ເດັດຂາດພີ່ນ້ອງເອີຍ. ສິ່ງນີ້ແຫຼະຄືສິ່ງທີ່ແນ່ນອນທີ່ສຸດພີ່ນ້ອງເອີຍ. ນີ້ແຫຼະ ເອົາບຸນເອົາກຸສົນກັນໄປນຳກັນພີ່ນ້ອງ ເອົາເຫື່ອເອົາແຮງກັນຈັ່ງຊີ້ແຫຼະ. ຮອດມື້ມາ ກະຊິມີຄົນມາເອົາເຫື່ອເອົາແຮງແທນພີ່ນ້ອງເອີຍ. ໂອ້ ແກງໜໍ່ ເອີ ເດີ ມາເບິ່ງມາແຍງເພິ່ນເດີ ໃຫ້ເພິ່ນມີບຸນມີຄຸນ. ເຂົ້າມາ ມາແມ່. ຄຳຊີ ເຂົ້າມາແມ່ ເອົາກ່ອງອັນນັ້ນໃຫ້ເພິ່ນ. ພີ່ນ້ອງເອີຍ ພໍດີໂທມາ ເອີ ເບິ່ງອັນນັ້ນເດີ ອັນ ເບິ່ງພໍ່ ອັນນີ້ນະ. ໂອ້ ອັນນີ້ພໍ່ຄຶມເຮົາ ພີ່ນ້ອງເອີຍເນາະ ເພິ່ນມາກິນມາທານນຳພໍ່ຕູ້ຈັນເດີ. ມີດອກໄມ້ທູບທຽນ ມີເຂົ້າສານເນາະ. ນີ້ ໂອ້ ພໍ່ຕູ້ຈັນເຮົາກະຈະໄດ້ອອກໄປເສັ້ນທາງເສັ້ນໃໝ່ລະເນາະ. ມື້ນີ້ເປັນມື້ທີສອງລະພໍ່ຕູ້ເອີຍ. ຍ້າຍບ້ານຍ້າຍເມືອງລະ ບາດນີ້ໄປເສັ້ນທາງໃໝ່ ໄປເກີດ ໄປຜຸດໄປເກີດໃໝ່ບາດນີ້ນະ. ອັນນີ້ກະເບິ່ງ ອ້າຍ ເອົານີ້ໄວ້ໃຫ້ອັນອີ່ພໍ່ໄດ້ ເພິ່ນມາກິນມາທານນຳ. ອັນນີ້ມັນຄອບຄົວພໍ່ຄຶມເດີ ເພິ່ນມາກິນມາທານນຳ ມາເບິ່ງມາແຍງເພິ່ນ ໃຫ້ເພິ່ນຢູ່ດີມີແຮງ ເພິ່ນລ່ຳເພິ່ນລວຍເດີ. ພີ່ນ້ອງ ໂອ້ ເຢັນຂະໜາດເນາະ. ສົ່ງສະການກັນມື້ນີ້ແຫຼະພີ່ນ້ອງເອີຍ. ນ້ຳກິນເຫຼົ້າກ່ອນ. ເນີ ໂອ້ ຂອງຄຳຟອນຢາກກິນເຫຼົ້າ. ໂດຍ ທອກ ທອກ ເນາະ. ໂອ້ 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 ຮະ ພີ່ນ້ອງເອີຍເນາະ. ຢ່າງໜ້ອຍກໍມີໂລງໃສ່ນຳເພິ່ນລະພີ່ນ້ອງເອີຍ. ຍາມ ຄັນເຕະ ຄັນເຂົ້າສຸກຍາມແມ່ນ ກຽມເດີນທາງເດີພໍ່ຕູ້ເອີຍ ປ່ຽນເຮືອລຳໃໝ່ບາດນີ້ນະ. ໂອ້ ນ້ອງທິນກໍມາ ພໍ່ບ້ານເພິ່ນໂທຂໍພີ່ນ້ອງເອີຍ ເພິ່ນຄາວຽກເນາະ ແມ່ເພິ່ນກໍບໍ່ສະບາຍປານໃດ. ອັນນີ້ເປັນເຮືອລຳໃໝ່ເດີພໍ່ຕູ້ເອີຍ. ຂີ່ເຮືອລຳໃໝ່ ແລ້ວກະເປັນເຮືອເປັນລົດລຳໃໝ່ເນາະ. ອັນນັ້ນບໍ່ ອັນຜ້າຫົ່ມເຮົາບໍ່ຮ້ອງເພິ່ນຕື່ມເນີ. ເອີ ຜ້າຫົ່ມ ເອີ ເອົາມາໝົດເລີຍ ຂອງເພິ່ນຫັ້ນນະ. ເອີ ເອົາມາຮ້ອງ ເອົາຜ້າຫົ່ມ ເອີ ຮ້ອງດີໆ. ບໍ່ແມ່ນ ອັນນັ້ນລະແມ່ນໝົດເລີຍ. ເອີ ບໍ່ ອັນນັ້ນໃສ່ຫົງເອົານັ້ນ ໃສ່ນັ້ນມັນຊິເຕັມ. ອໍ ເອີ ເອົາໃສ່ແຜ່ນ ເອົາຫຼາຍນະ ໂດຍ ໂດຍ ໂດຍ. ເອົາຫຼາຍກໍບໍ່ມີໃຜເອົາແຫຼະ ເອົາແຕ່ເລື່ອງຂອງມັນແຫຼະ. ນີ້ແຫຼະພີ່ນ້ອງເອີຍ ຄົນເຮົານະ ຊິເປັນເຈົ້າເປັນນາຍ ຊິຍິ່ງຊິໃຫຍ່ ຊິລ່ຳຊິລວຍ ຈັ່ງໃດຮອດມື້ມາກະບໍ່ມີໃຜໃຫຍ່ກວ່າໂລງພີ່ນ້ອງເອີຍເນາະ. ຈັ່ງຊີ້ແຫຼະ ພໍ່ຕູ້ເອີຍ ຢູ່ໃສເຂົາກໍຍັງບໍ່ໄດ້ໃຊ້ຈັ່ງຊີ້ ເຖົ້າຈັນໄດ້ດີທີ່ສຸດ ເນາະ. ເປັນຄົນທຳອິດທີ່ວ່າໄດ້ໃຊ້ໂລງພີ່ນ້ອງເອີຍ ພໍ່ຕູ້ຈັນເຮົາ. ພວກລູກພວກຫຼານກະສຸດທີ່ລະເດີ. ເອີ ເຖົ້າຈັນເອີຍ ໄດ້ໄປຢູ່ສະຫວັນຊັ້ນຟ້າແລ້ວບັດນີ້ນະ. ຜຸດໄປເກີດບ່ອນດີ ບ່ອນຮັ່ງບ່ອນມີບັດນີ້ນະ. ປີຊາດນີ້ຕອນນີ້ເກີດເປັນຄົນທຸກຄົນຍາກ ເກີດຢູ່ພູຢູ່ປ່າ ເກີດຊາດໜ້າກໍໃຫ້ມັນເກີດບ່ອນດັກບ່ອນດີເດີພໍ່ຕູ້ເດີ. ສ່ວນອັນ ບໍ່ ເອີ ຮ້ອງ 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 ມັນຊິແຫ່ເຮົາ. ອໍ ເບິ່ງໄປ ໄປຕັດໄປ ນີ້ ໄມ້ກ້ວຍນີ້ນະ ຕັດກ້ວຍມາໃສ່ເນາະ. ຕາມມີຕາກອງ ເອົາສອງອັນແມ່ນບໍ່ພໍ່? ຕົ້ນດຽວ ເອົາຕົ້ນດຽວ ຕົ້ນດຽວ. ເອີ ເອົາມາຫ້າໂຮງ ເຮັດທ້ອງມັນລະຫ້າໂຮງ ສີ່ອັນ. ຕຳຮີດຕຳຄອງ ເງິນບໍ່ໃສ່ມືໃຫ້ລາວຈັກພັນຈັກສິບດຽວນີ້. ອໍ ເບິ່ງ ເງິນທ່ານ ເອີ ເອົາເງິນທ່ານນະ ເອົາເງິນທ່ານໃສ່ເພິ່ນເລີຍ. ເອີ ໃສ່ໝົດເລີຍ. ເອີ ໃສ່ໝົດເລີຍກໍໄດ້. ເອີ ໃສ່ເພິ່ນໝົດເລີຍ ທັງດອກໄມ້ທູບທຽນນະ ໃສ່ໝົດເລີຍ. ບໍ່ ໃສ່ໝົດກໍໄດ້ ທູບທຽນໝົດນັ້ນ. ເອີ ໃສ່ເພິ່ນໝົດເລີຍ. ເພິ່ນບໍ່ເຄີຍ ເພິ່ນໄດ້ມີຫຍັງເດ້. ອັນນີ້ເປັນເງິນຕິເງິນທ່ານແຕ່ລະຄົນເດີ ພໍ່ຕູ້ເດີ. ເອົາໄປຊື້ຂອງຢູ່ຂອງກິນຢູ່ສະຫວັນຊັ້ນຟ້າ. ຈ້າງລົດຈ້າງເຮືອໄປສ້າງເນື້ອສ້າງຕົວເດີ. ເບິ່ງ ເອົາ ຫຍິບເອົາເຂົ້າໃສ່ເພິ່ນໄດ້. ເອີ ເອົາຕົວນັ້ນເລີຍ. ເອີ ເອົາຕົວນັ້ນໃສ່ໝົດເລີຍ. ມີເຂົ້າສານ ເບິ່ງ ເບິ່ງ ພໍ່ ເອົາໃສ່ຕື່ມ. ດອກໄມ້ທູບທຽນເດີ ແນ່ ເຖົ້າຈັນໄດ້ດີທີ່ສຸດ. ເອີ ແນ່ ໄດ້ມີເຂົ້າມີເຂົ້າມີນ້ຳ ເລື່ອງໄດ້ເຂົ້າໃນຮີບໃນໂລງເນາະ. ເນາະ ໂດຍ ບໍ່ເຄີຍມີປະຫວັດຈັກເທື່ອເລີຍ. ພີ່ນ້ອງເອີຍເນາະ ໂຊກດີທີ່ສຸດເຖົ້າຈັນ. ໂທ້ ພີ່ນ້ອງເອີຍ. ກໍຖືວ່າສອງຄືນເນາະ ສອງຄືນເຕັມໆເລີຍພີ່ນ້ອງເອີຍ ໃນການຢູ່ໂລງເຢັນ. ຢ້ານບໍ່ປອດໄພປານນັ້ນ ບໍ່ແມ່ນໄຟຟ້າ. ກໍຖືວ່າດີເນາະ ຕະຫຼອດປອດໄພທຸກຢ່າງພໍ ຢ້ານໄຟຊັອດພີ່ນ້ອງເອີຍ ເພາະລະບົບໄຟເຮົາມັນປັ່ນຈັກເນາະ. ໃສ່ແຮງຫຼາຍ ບໍ່ ມັນເຮັດເຖິງບໍ່ຄັກເລີຍ ຈັກອີກ. ໄດ້ເນາະ ໃນເລື່ອງ ບໍ່ ເອົາໄວ້ໜຶ້ງກິນ ໂອ້ ເອົາໄວ້ໜຶ້ງກິນ. ເອີ ມັນຊິເປັນຫຍັງ ເຮົາກໍໄວ້ກິນຕໍ່ບັດນີ້. ອັນນີ້ເພິ່ນມາກິນມາທານເດ້ ເອີ ຈະໄປ ຂອງກິນຂອງທານ ເອີ ເຮົາໄດ້ບຸນກໍ ຫຼັງຈາກຄອນເພິ່ນເອົາໄປພຸ້ນລະ ເຮົາກໍເອົາໄວ້ໜຶ້ງສູ່ກັນກິນ. ເອີ ເບິ່ງແມ່ຕູ້ແພດ ແມ່ຕູ້ແພດກໍຊິເອົາໄປນຳເດ້ພີ່ນ້ອງເອີຍ. ເບິ່ງ ເບິ່ງໜ້າເນາະ ເປັນຫຍັງບໍ່ມາ. ຢ່າແຫຼະ ລາວກໍຮູ້ລະ ບັດນີ້ຕອນໄປເຮົາກໍຊິບອກລາວ. ເອີ ຊິບໍ່ເອົາລາວໄປນຳດອກ ຢ້ານລາວຊິໄຫ້. ມີແຕ່ບອກຕອນເຮົາຊິຂີ່ລົດໄປແລ້ວ ເຮົາບາຍບາຍໃຫ້ລາວ ໃຫ້ລາວບາຍບາຍເອົາ. ກິນເຂົ້າກ່ອນ ນະ ເຂົ້າງ່າຍນະ ເປັນຄົນວັດສາລະວັດ. ເອົາ ແລ້ວກໍແມ່ນສົມທົບໃນບ້ານນ້ອຍຫັ້ນ ໄປເບິ່ງສະຖານທີ່ບ່ອນທີ່ຂຸດເບິ່ງໝ່ອງໃດ. ໂດຍ ບໍ່ແມ່ນວ່າຢູ່ທີ່ບໍ່ໄດ້ເລີຍ. ແມ່ນແຫຼະ. ຄັນໃຫ້ຂ້ອຍໄປເຮັດໄວ້ບົນແຄມທາງ ແກ້ບັນນ້ອຍນະ ສົມທົບກັນໄປພ້ອມ. ເອົາອັນເຂົາຍັນເລິກໄປໜ້ອຍໜຶ່ງ ໄປມຸງບໍ່ ອັນລູກຕາສົມນັ້ນ ເອົານີ້ລົງໄປມຸງ. ນັ້ນກໍປຶກສາຫາລືກັນພີ່ນ້ອງເອີຍເນາະ. ຖ້າມັນບ່ອນອ່ອນນີ້ໄຫຼ ສຸໄປຊອກບ່ອນແຂງ. ອັນນີ້ນີ້ຊິຍົກຂຶ້ນລົດເລີຍເນາະ ບໍ່ ໂຕນີ້ ບ່ອນຄືຕາໝອນຫັ້ນແມ່. ອໍ ໂອ້ ໂດຍ ໂດຍ ຍອມຮັບກົ້ນ ມາຊ່ວຍກັນເດ້. ປັດໂລ 7 ຂີດ. ໂດຍ ເຮັດເອົາມາແລ້ວກໍນີ້ ຈິດ ບັດຍົງ ບັດຍົງມັນກາຍແລ້ວຈຶ່ງແຕ່ງໃຫ້. ໂດຍ ອ້າວ ຍັງກອດມືຂອງງານນະ. ໜ້າທີ່ເດ້. ອ້າວ ແມ່ນ ແມ່ນ ກໍເຮັດໄດ້ໝົດ. ລະວັງໄມ້ເດີ ລະວັງໄມ້ ລະວັງໄມ້ ຊ່ວຍກັນ. ເດີ ຄ່ອຍເດີ ພໍ່ຕູ້ຈັນເອີຍ. ປານນີ້ກ່ອນ. ເອົາ ບໍ່ຍາກອັນນະ ເວນໄປໃສກໍໄດ້. ອັນນີ້ ເອົານີ້ໄປປົກໄວ້ເດ້ນີ້ເນາະ. ໄປປົກໄວ້ ປະດັບປະດາໄວ້ພີ່ນ້ອງເອີຍ. ເອົາອັນໃຫຍ່ກ່ອນນະ. ນີ້ແຫຼະພີ່ນ້ອງ ຈຸດຈົບຂອງຊີວິດຂອງຄົນເຮົາພີ່ນ້ອງ ແຕ່ລະຄົນແບບນີ້ນີ້ແຫຼະ ບໍ່ມີໃຜຫຼີກລ່ຽງໄດ້ພີ່ນ້ອງເອີຍ. ຄັນຜູ້ໃດບໍ່ໄດ້ເຂົ້າໂລງ ບໍ່ໄດ້ເຂົ້ານີ້ກໍຈະເປັນຄົນບໍ່ມີບຸນຫັ້ນແຫຼະພີ່ນ້ອງເອີຍ. ເພາະວ່າມັນ ອັນນີ້ກໍມີບຸນເດ້ ພໍ່ຕູ້ຈັນນີ້ພີ່ນ້ອງເອີຍເນາະ. ອໍ ຈາກທີ່ວ່າຢູ່ໃນພູຢູ່ໃນປ່າ ບໍ່ຄິດບໍ່ຝັນວ່າຊິໄດ້ມາມີໂລງມີປ່າຊ້າເປັນຂອງຕົວເອງພີ່ນ້ອງເອີຍ. ປະດັບປະດາເພິ່ນ ຮູບກໍບໍ່ໄດ້ໄປປິ່ນໃຫ້ເພິ່ນພີ່ນ້ອງເອີຍ ຫຼາຍວຽກໂພດ ເພາະເຂດເຮົານີ້ມັນກໍໄກເດ້. ເອົາຄວາມນຶກຄວາມຄິດເອົາເນາະພີ່ນ້ອງເນາະ. ໂອ້ຍ ຄຳນ້ອຍລະວັງເດີ ຄຳນ້ອຍເມົາອີກແລ້ວພຸ້ນ. ໂອ້ຍ ຫົວມາພຸ້ນລະຄຳນ້ອຍ. ປະດັບປະດາເພິ່ນ ຈຸດທູບໃຫ້ເພິ່ນແດ່ເດີບາດນີ້. ປ່ຽນເຮືອລຳໃໝ່ ປ່ຽນລົດຄັນໃໝ່ລະບາດນີ້. ນີ້ ພໍ່ຕູ້ຈັນເອີຍ. ໂດຍ ໂດຍ ຕື່ມຈັກໜ້ອຍ ຊິເອົາມາປ່ຽນຕື່ມ. ເປັນຈັ່ງໃດ? ອໍ ມອດ ມອດ. ໂອ້ ໂດຍ ສ່ຽວ ເບິ່ງ ອັນນີ້ຂອງຄອບຄົວໂຕນີ້. ນີ້ເດີ ພໍ່ຕູ້ຈັນເອີຍ ທາງສ່ຽວພຸດເດີ ພ້ອມດ້ວຍຄອບຄົວ ຂອງໂດຍແມ່ສ່ຽວຮ້ອຍເດີ ເພິ່ນມາກິນມາທານນຳ ໄປຄ້ຳໄປຄູນເພິ່ນເດີ ໃຫ້ລ່ຳໃຫ້ລວຍເດ້ ໃຫ້ມີຢູ່ມີກິນມື້ນີ້ ໃຫ້ຮັ່ງໃຫ້ມີເນາະ. ນ້ອງເອີຍ ມີຍັງບໍ່ອາຫານ? ມີ ເບິ່ງ ນ້ອງນົກ ນ້ອງນົກ ລົງອັນ ໄປເບິ່ງ ບໍ່ ເຮົາບໍ່ຂຶ້ນໄປກິນທີ່ເທິງເດີ. ເອົາ ຂຶ້ນໄປເທິງເອົາເນາະ. ໄອ້ເຟືອງ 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 ບອກນ້ອງນົກ ເອົາເບິ່ງຂອງຢູ່ຂອງກິນ ອັນກຽມໃຫ້ທາງອັນເພິ່ນເດີ ເພິ່ນຊິຂຶ້ນໄປກິນເຂົ້າ. ຈັກຄົນ? ສອງຄົນ ສອງຄົນ. ເບິ່ງປ້າເດ້ ປ້າຍັງຢູ່ເດ້. ຄັນບໍ່ມີອັນ ອ້າຍກໍເອົາເງິນນັ້ນແລ່ນອອກໄປຊື້ຂອງກິນເດີ. ພີ່ນ້ອງ ຈຸດທູບຈຸດທຽນໃຫ້ທາງພໍ່ຕູ້ຈັນກ່ອນ ບາດນີ້. ໂດຍ ແມ່ນເລີຍ. ຈຸດທູບເພິ່ນກ່ອນພີ່ນ້ອງເນາະ. ອາໂລ ພໍ່. ແມ່ນແລ້ວ ຄິດຮອດ ຈຳເປັນໄດ້ເດີນທາງໄປນະ ກຳລັງອອກໄປ. ອໍ ໂດຍ ພໍ່ ໂດຍ. ມີໄຟຟ້າບໍ່? ບໍ່ມີກໍພໍ. ໂດຍ ໂດຍພໍ່ ໂດຍ ໂດຍ ໂດຍພໍ່. ຕົງທີ່ອອກຈາກໄອ້ບ່ອນຈຸດເຮືອນ ບ້ານເຮົາຢູ່ຫັ້ນ ໄປທາງໃຕ້ນະ ທາງໃຕ້ທາງເໜືອ. ມາທາງເໜືອພໍ່ ທາງເໜືອ ອັນມໍ່ໆນັ້ນດອກ ມໍ່ໆບ່ອນເຮົາຕິດປ້າຍນີ້ ເປັນອາອຸ້ມຫັ້ນນະພໍ່. ໂດຍ ໂດຍ ໂດຍພໍ່ ໂດຍ ໂດຍພໍ່ ສາທຸ ສາທຸ ກາຍະກຳມັງ ວາຈາກຳມັງ ມະໂນກຳມັງ ສັບພະປາປັງ ອະໂຫສິກຳມັງ ວິນັດສັນຕຸ. ໂອ້ ສາທຸ ສາທຸ ພວກຂ້າເນາະ ໄດ້ມາງົມມາຝາຍ ໄດ້ຈັກເກົ້າໃບເນາະ ແລ້ວກໍໃຫ້ອະໂຫສິກຳໃຫ້ລູກໃຫ້ຫຼານເນາະ ຕອນນີ້ໄປນະ ຂໍໃຫ້ດວງວິນຍານຂອງທ້າວຈັນນີ້ ຈົ່ງໄປສູ່ສຸຄະຕິເທີ້ນ. ສາທຸ ສາທຸ. ຮູ້ເລກບອກລູກບອກຫຼານເດີ ປະຕູ ລູກຫຼານມາແຕ່ບັກຫຼາຍ ກໍມາຮຽນຄຳອາພຸນນີ້ນະ. ຈຸດຈັກເຊັນພໍ່ ຈັກເຊັນກໍໄດ້ຕິ? ຮະ? 5 ເຊັນນະ. ສາມ ໜຶ່ງ ຈຸດໝົດກໍໄດ້ ເກົ້າ ບໍ່ໃຫ້ຄູ່ ອໍ ສາມ ໜຶ່ງ ສອງ ສາມ ສີ່ ຫ້າ ເອົາ 9 ເຊັນເລີຍ. ມາພໍ່ ອັນກາໄຟມີບໍ່ພໍ່ ລູກ ຢືມໄປ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເອີຍ ເມົາລະ ຄຳນ້ອຍນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໂອ້ ຢູ່ໃສ? ຖ້າໄດ້ໜຶ່ງບ້ານ ລູກໜຶ່ງ ພໍ່ໜຶ່ງ. ໂອ້ ແຕ່ໝົດຜູ້ນັ້ນຕາຍໄດ້ນຳ ນັ້ນ ໃຫ້ໄດ້ ຄິດແທ້ຈະໄດ້ຫວຍນຳແຮງ ໆ. ໂອ້ ຮອດມື້ມັນຕາຍຊິເວົ້າໄດ້ຄືຮອດຍົດນີ້ ພີ່ນ້ອງນີ້ ເນາະ ແຂ່ງປັນຂ້າປັນນີ້ສ່ວນຫຼາຍ ຮັກດິນບໍ່ໄດ້ເຮໂປ. ໂອ້ ອັນນີ້ປັນນະ ດິນບໍ່ໄດ້ແຮງ ຍິ່ງດິນຍິ່ງເຈັບ. ຄັນແມ່ນເປັນສະໜາມນີ້ ໂອ້ຍ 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 ຊິຮ້ອງຢູ່ບ່ອນຜູ້ດຽວນະ ຕອນນັ້ນນະ ພໍ່ກັບປັນນະຈິດ ຢູ່ອັນນີ້ ເກີດມາບໍ່ເຄີຍມີຈັກເທື່ອລະ ໄປອັນຫາປາຢູ່ກອງລະຍ່າງຄຳມັນຄ້ອນນະ ເອົາເລັວແລ່ນຂຶ້ນຫີ ນ້ອງຫີ ສ້າງເລີຍມັນໄດ້ ໂອ້ຍ ຢູ່ນັ່ງລົງ ລີລູກມັນໝົດເລີຍນີ້ ລູກຢູ່ລີ ມັນເອົາຢູ່ລີກ່ອນເດ້. ສ້າງຕື່ມເດີ ຄຳນ້ອຍ ຄຳນ້ອຍເຕະຂຶ້ນຟ້າເດ້. ໂອ້ ກິນເລີຍ ສາທຸ ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ໂອ້ ພໍ່ຕູ້ຈັນເອີຍ ມື້ນີ້ກໍເປັນມື້ທີ່ຈະເຄື່ອນຍ້າຍໄປລະ ໄປຢູ່ບ້ານໃໝ່ ຢູ່ເມືອງໃໝ່ ເດີນທາງເສັ້ນໃໝ່ລະ. ຂໍໃຫ້ພໍ່ຕູ້ຈັນຈົ່ງເດີນທາງໂດຍຄວາມຕະຫຼອດປອດໄພ ສິ່ງໃດທີ່ລູກຫຼານໄດ້ເວົ້າຮ້າຍ ຖົ່ມນ້ຳລາຍຄາຂີ້ມູກ ອັນໃດບໍ່ດີບໍ່ງາມ ໂອ້ ກໍຂໍໃຫ້ທາງພໍ່ຕູ້ຈົ່ງອະໂຫສິກຳໃຫ້ພວກລູກພວກຫຼານ ຢ່າມີບາບຢ່າມີກຳ ຢ່າມີເວນຢ່າມີກຳຕໍ່ກັນ ຕ່າງຄົນຕ່າງໄປບາດນີ້ນະ. ລູກກໍເຮັດໜ້າທີ່ສຸດທີ່ລະ ຈົນເຮັດໃຫ້ພໍ່ມີໂລງອາໄສ ມີປະຊາຢູ່ ແລ້ວກະມີຄົນມາກິນມາທານນຳ ກະໄປຄ້ຳໄປຊູ ໄປຄ້ຳໄປຈູນເພິ່ນເດີ. ຜູ້ໃດໄດ້ມາຊ່ວຍມາຊູ ຜູ້ໃດໄດ້ມາເບິ່ງມາແຍງ ຜູ້ໃດໄດ້ຊ່ວຍເງິນຊ່ວຍຄຳ ຊ່ວຍເຫື່ອຊ່ວຍແຮງ ອັນໃດກະດີ ກໍຂໍໃຫ້ພໍ່ຕູ້ນຳໄປເບິ່ງເພິ່ນ ຂໍໃຫ້ຢູ່ດີມີແຮງ ໃຫ້ເພິ່ນລ່ຳໃຫ້ເພິ່ນລວຍ ໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນເດີ ບໍ່ໃຫ້ເພິ່ນເຈັບ ບໍ່ໃຫ້ເພິ່ນເປັນ ບໍ່ໃຫ້ເພິ່ນອຶດ ບໍ່ໃຫ້ເພິ່ນຢາກ ບໍ່ໃຫ້ເພິ່ນຂາດ ບໍ່ໃຫ້ເພິ່ນເຂີນ ໃຫ້ເພິ່ນລ່ຳລວຍເປັນມະຫາເສດຖີ ລ່ຳລວຍໃນອະນາຄົດຂ້າງໜ້າໄວໆເດີ. ພໍ່ຕູ້ຈັນຄືກັນ ກໍບໍ່ຕ້ອງເປັນຫ່ວງເລື່ອງບ້ານເລື່ອງເມືອງ ລູກຫຼານກໍຈະໄດ້ເບິ່ງໄດ້ແຍງຕໍ່ໄປ ຈະເຮັດໜ້າທີ່ແຕ່ຕົ້ນຈົນເຖິງປາຍຄືກັບພໍ່ຕູ້ນີ້ແຫຼະ ບໍ່ໃຫ້ຫ່ວງບໍ່ໃຫ້ໃຍເດີ. ອັນຈຸດສອງທາງເດ້ເນາະ ທາງພຸ້ນກໍຈຸດເນາະ. ໜຶ່ງ ສອງ ສາມ ສີ່ ຫ້າ ສອງ ສາມ ສີ່ ພໍດີແທ້ວ່າ. ເອົາຕົວນີ້ແຫຼະເນາະພໍ່ເນາະ ແນວໃດ ຕຳທຸກຕຳຍາກເຮົານີ້ແຫຼະພໍ່ເອີຍ. ໂອ້ຍ ພໍ່ເຖົ້າຈັນເດີ ລູກມາສົ່ງທາງເດີພໍ່ເດີ. ຊາດນີ້ເກີດມາທຸກມາຍາກແລ້ວພໍ່ເອີຍ ຊາດໜ້າກໍໃຫ້ໄປເກີດບ່ອນດີ ບ່ອນຮັ່ງບ່ອນມີເດີພໍ່ເດີ. ບໍ່ຕ້ອງມາເກີດບ່ອນທຸກບ່ອນຍາກ ບ່ອນອຶດບ່ອນຢາກແບບນີ້. ສ່ຳກັບມາໃຊ້ເວນໃຊ້ກຳລະ ໃຊ້ໝົດລະບັດນີ້. ບັນລຸໄດ້ລະ ຄວາມທຸກຄວາມຍາກນະ ຊາດນີ້ນະ. ຊາດໜ້າໃຫ້ມັນໄປບ່ອນທີ່ມັນດີໆ ບາດນີ້ນະ ເປັນເຈົ້າເປັນນາຍພຸ້ນ ເປັນເສດຖີມີເງິນພຸ້ນເດີ ໄປຊອກໄປຊ່ວຍຄູ່ຊ່ວຍຄົນຄືນບາດນີ້ນະ. ຊາດນີ້ເຮົາທຸກເຮົາຍາກ ເພິ່ນກໍມາຊຸມຊ່ວຍເຮົາ. ເກີດຊາດໜ້າໃຫ້ໄປຢູ່ບ່ອນຮັ່ງບ່ອນມີ ແລ້ວກະນຳເອົາບຸນກຸສົນໃນຊາດນີ້ໄປຊ່ວຍເຫຼືອຜູ້ຄົນໃນຊາດຕໍ່ໄປເດີ. ລູກໄດ້ມາປັກທູບປັກທຽນລະ ໄດ້ມາປະດັບປະດາລະ. ບໍ່ຕ້ອງຮ້ອງບໍ່ຕ້ອງໃຫຍ່ ຄັນຮ້ອງຄັນໃຫຍ່ກະມີແຕ່ເບິ່ງບ້ານເມືອງແຫຼະ ໃຫ້ມີຄວາມອຸດົມສົມບູນ ໃຫ້ພໍ່ຕ້ອງເລື່ອງຫັ້ນແຕ່ລະຄົນກະມາຢູ່ມາສ້າງມາສາມາພັດທະນານຳກັນ ໃຫ້ມັນຮຸ່ງເຮືອງ ຢ່າຊອກໃຫ້ເຂົາດື້ ຊອກເຂົາກິນເຫຼົ້າກິນຢາຫຼາຍນະ ບອກເຂົາແດ່. ພີ່ນ້ອງເອີຍເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເດີພີ່ນ້ອງເນາະ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.